ມີຊື່ວ່າໃດນ້ອງລະ? ຊື່ນາງ. ຊື່ນາງ. ແມ່ນ. ນ້ອງນາງອາຍຸຈັກປີແລ້ວຕອນນີ້? 18. ອາຍຸ 18 ປີ. 18 ເປະໆເລີຍບໍ່ ຫຼືວ່າແນວໃດ? ແມ່ນ. ອາຍຸ 18 ປີ ກໍຄືມາມື້ນີ້ກໍຄືໄດ້ອອກມາເປີດໃຈນ້ອງລະເນາະ. ເປັນໃດທີ່ຜ່ານມານີ້ບໍ່ໄດ້ມີຄວາມອາລົມບໍ່? ມີ ເພິ່ນກະຫາຍ ເພິ່ນເຊົາລົມແລ້ວ. ມີຄົນເຊົາລົມແລ້ວ? ແມ່ນ. ຮູ້ຈັກກັນດົນບໍ່ ຄົນທີ່ເຄີຍລົມກັນນະ? ບໍ່. ບໍ່ດົນບໍ່? ແມ່ນ. ກໍເລີຍມາເປີດໃຈອອກໂຊຊຽວມື້ນີ້ນີ້ ຈັ່ງໃດ ມີສະເປັກຂອງຕົວເອງບໍ່ ມັກຜູ້ຊາຍແບບໃດ? ບໍ່ມີ ໄດ້ໝົດ. ໄດ້ໝົດບໍ່? ແມ່ນ. ແບບໜຸ່ມໆເດ້ ຕ້ອງຈຳກັດບໍ່ວ່າເປັນຄົນທາງໃດຝັ່ງໃດ? ຝັ່ງໄທ. ຝັ່ງໄທບໍ່? ເປັນຈັ່ງໃດຄືວ່າມັກຜູ້ບ່າວໄທນ້ອງລະ? ບໍ່ຮູ້. ຮູ້ແຕ່ວ່າໃຈມັກແມ່ນບໍ່? ແມ່ນ. ຜູ້ບ່າວລາວນີ້ບໍ່ຫຼຽວແລນີ້ບໍ່? ເຈັບແລ້ວ. ເຈັບຊ້ຳ? ແມ່ນ. ໂອ້ ສາເຫດທີ່ວ່າເຈາະຈົງໃສ່ໜຸ່ມໄທ ເພາະວ່າເຈັບຊ້ຳຈາກໜຸ່ມລາວແລ້ວແມ່ນບໍ່? ແມ່ນ. ແລ້ວກໍຄົນໄທເຂົາປາກຫວານແບບນີ້. ປາກຫວານ. ຫຼົງຄາລົມ. ຫຼົງຄາລົມແລ້ວ. ໂດຍ ຫຼົງຄາລົມໜຸ່ມໄທ ເພາະວ່າປາກຫວານເນາະ. ເຄີຍລົມຢູ່ບໍ່ທີ່ຜ່ານມາກັບໜຸ່ມໄທ? ເຄີຍ. ເຄີຍຢູ່ແມ່ນບໍ່? ແມ່ນ. ຮູ້ສຶກວ່າແນວໃດລົມກັບໜຸ່ມໄທແລ້ວນະ? ກະຄືກັນ ອັນນີ້ກະ ຄືກັນບໍ່? ແມ່ນ. ອ່ະ ຫຼັກໆຄືຢາກໂອ້ລົມກັບໜຸ່ມໄທເນາະ ແບບ ແມ່ນ ຢ່າງເຊັ່ນໜຸ່ມເມືອງນອກເດ້ ໜຸ່ມຕ່າງປະເທດນີ້ນະ. ໄດ້ ໄດ້. ແບບວ່າອາດຈະເປັນຄົນລາວ ແຕ່ວ່າໄປເຮັດງານຢູ່ເມືອງນອກຈັ່ງຊີ້ນະ ລົມໄດ້ບໍ່? ໄດ້. ໄດ້ແມ່ນບໍ່? ແມ່ນ. ແຕ່ສຳລັບປັດຈຸບັນຄົນໃນລາວນີ້ ບໍລິເວນແຖວບ້ານນີ້ຄືບໍ່ລົມເນາະ ຄືເຈັບຊ້ຳ ເອີ້ນວ່າເຈັບແລ້ວຈຳເນາະນ້ອງຫຼ້າເນາະ. ແມ່ນ. ຜູ້ຈົບຜູ້ງາມກໍຊ່າງມີຄົນມາເຮັດໃຫ້ອົກຫັກແທ້ນີ້. ຖ້າຫາກວ່າໜຸ່ມໄທເນາະ ຄົນທີ່ນ້ອງມັກ ແຕ່ວ່າເພິ່ນນີ້ຄືມີຄອບຄົວມາກ່ອນ ວ່າອາດຕິດແບບວ່າເພິ່ນເປັນພໍ່ຮ້າງພໍ່ໝ້າຍ ຫຼືວ່າລູກເພິ່ນຕິດນຳເດ້ນ້ອງຫຼ້າ ຊິລົມໄດ້ຢູ່ບໍ່? ໄດ້. ບໍ່ຕິເນາະ. ແມ່ນ. ເພາະແຕ່ວ່າເປັນໜຸ່ມໄທປາກຫວານ ຖ້າໜຸ່ມໄທປາກຫວານເດ້ນ້ອງຫຼ້າ? ກະເບິ່ງການກະທຳເພິ່ນໄປ. ເບິ່ງການກະທຳເນາະ. ແມ່ນ. ຫຼັກໆກໍຄືເບິ່ງຄວາມເປັນຈິງຫັ້ນແຫຼະເນາະ. ແມ່ນ. ບໍ່ວ່າຊິປາກຫວານ ປາກເຄັມ ປາກຈືດກໍວ່າກັນທຸກຄົນເລີຍ ຢູ່ໃນການກະທຳ ແລ້ວກະການເວົ້າການຈາກັນເນາະ. ກໍຄືລາວເຈົ້າເຈາະຈົງໃສ່ໜຸ່ມໄທແບບຊີ້ນີ້ ຖ້າຫາກວ່າເຈົ້ານີ້ໄດ້ແຕ່ງງານມື້ໃດມື້ໜຶ່ງນີ້ ເຈົ້າໄປຢູ່ໄທໄດ້ບໍ່? ໄດ້. ໄປຢູ່ໄດ້ແມ່ນບໍ່? ໄດ້ ໄດ້. ໂອ້ ກໍຄືເພິ່ນນີ້ອອກເຮືອນໄດ້ ເວົ້າງ່າຍໆກັນເນາະ. ຍັງພໍເນາະ. ຈັ່ງວ່າເຈາະຈົງໃສ່ໜຸ່ມໄທທຸກຄົນເດ້. ແຕ່ຖ້າຫາກວ່າເພິ່ນຊິພານ້ອງນີ້ໄປຫຼິ້ນໄປທ່ຽວກ່ອນເດ້ຊະ ໄປຢູ່ບໍ່? ໄດ້ ໄດ້. ໄປແບບທຳຄວາມຮູ້ຈັກ ໄປເບິ່ງບັນຍາກາດຢູ່ຝັ່ງໄທວ່າເປັນແນວໃດ ນ້ອງມາຢູ່ຊິຢູ່ໄດ້ຫຼືບໍ່ເນາະ ກໍຄືໄປໄດ້ເນາະ. ແມ່ນ. ໂດຍ. ເຄີຍໄປຢູ່ບໍ່ນ້ອງຫຼ້າ? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ຖ້າມີໜຸ່ມຊວນໄປນີ້ກ້າໄປບໍ່? ກໍບໍ່ກ້າປານໃດ ກໍຕ້ອງແບບເອົາໝູ່ ເອົາແບບນີ້ໄປ. ກໍຄືຄັ້ງແລກນີ້ຕ້ອງເອົາໝູ່ໄປນຳເນາະ. ແມ່ນ. ຄືແບບວ່າ ໂດຍ ຈັ່ງໃດ ໄປເປັນໝູ່ເປັນຄູ່ເນາະ ບາງທີໄປຫາສອງຕໍ່ສອງເພິ່ນອາຍກັນໂພດ ຈັກຊິເວົ້ານຳໃຜບັດນີ້ເນາະ. ໂດຍ ໂດຍ ໂດຍ. ກໍຖືວ່າໂອເຄເນາະ ສຳລັບນ້ອງນີ້ກໍເຈາະຈົງໜຸ່ມໄທກໍຄືອອກເຮືອນໄດ້ ແບບໄປທ່ຽວໄປຫຍັງ ເພິ່ນຊວນໄປທ່ຽວກໍຄືໄປໄດ້ເນາະ ບໍ່ໄດ້ຕິດອີ່ຫຍັງທຸກຄົນເລີຍ. ແລະສຳລັບນ້ອງນີ້ກໍຄືຈັ່ງໃດ ເປີດຄລິບນີ້ກໍພ້ອມຢູ່ບໍ່ ແຕ່ວ່າຈະຕ້ອງແບບສ້າງຄອບຄົວ ຫຼືວ່າແຕ່ງງານກັບໃຜສັກຄົນນີ້ນ້ອງລະ? ກະພ້ອມຢູ່. ກໍພ້ອມເນາະ. ແມ່ນ. ແລະນ້ອງນີ້ຕ້ອງໃຊ້ໄລຍະເວລາໃນການໂອ້ລົມ ຫຼືວ່າສຶກສາເບິ່ງໃຈກັນນີ້ດົນປານໃດ? ກໍເບິ່ງສະຖານະການ ແບບເບິ່ງແບບ ມັນແບບຊິເປັນແນວໃດແບບນີ້ນະ. ກໍແບບວ່າແລ້ວແຕ່ ຖ້າສົມມຸດວ່ານ້ອງເນາະ ຄົບກັບຄົນໜຶ່ງເນາະ ແມ່ນ ກໍແລ້ວແຕ່ວ່າຈະຄຸຍກັນ ຫຼືວ່າຕົກລົງກັນແນວໃດເນາະ. ໂດຍ ຄຸຍກັນຖືກຂໍ້ໄວກໍໄດ້ແຕ່ງໄວປະມານນີ້ນ້ອງຫຼ້າເນາະ. ແມ່ນ. ເອົາງ່າຍໆ ຄືທາງນ້ອງລວມໆ ມັນກໍເອົາຄວາມເປັນຈິງຊະເນາະ ຄວາມເປັນຈິງ ເຫັນຄວາມເປັນຈິງເປັນແນວໃດກໍຄ່ອຍວ່າກັນອີກທີທຸກຄົນເດີ. ຖ້າຄຸຍຖືກອົກຖືກໃຈກັນແລ້ວກໍພ້ອມແຕ່ງພ້ອມຫຍັງຄືນ້ອງວ່າຫັ້ນແຫຼະ. ໂດຍ ໂດຍ ໂດຍ. ໂດຍ ໂດຍ. ຄືທາງນ້ອງນີ້ ມີພີ່ນ້ອງຈັກຄົນນ້ອງລະ? ຫົກຄົນ. ຫົກຄົນ. ເຈົ້ານີ້ເປັນລູກຄົນທີເທົ່າໃດ? ລູກຄົນທີສາມ. ລູກຄົນທີສາມ. ສະແດງວ່າມີນ້ອງອີກສາມ ຄົນໜຶ່ງບໍ່? ແມ່ນ ກາຍໜ້າອ້າຍ. ໂອ້ ໂອ້ ແຕ່ອ້າຍນ້ອງເຈົ້ານີ້ ອ້າຍເຈົ້ານີ້ເພິ່ນສ້າງຄອບຄົວມາແລ້ວບໍ່? ສ້າງແລ້ວ. ສ້າງໄປແລ້ວເນາະ. ແມ່ນ ຍັງແຕ່ຄົນໜຶ່ງຍັງບໍ່ໄດ້ສ້າງ. ໂດຍ ໂດຍ ໂດຍ. ຄົນຕໍ່ໄປກໍຊິເປັນນ້ອງບໍ່? ໜ້າຊິ ໜ້າຊິແມ່ນ. ໂດຍ. ແລ້ວຖ້າສົມມຸດວ່ານ້ອງເນາະ ໄດ້ຄົບຫາ ຫຼືວ່າເຖິງຂັ້ນວ່າມາສູ່ຂໍແຕ່ງງານນີ້ ນ້ອງນາງນີ້ຊິຮຽກຮ້ອງຄ່າສິນສອດຫຼາຍປານໃດຈາກໜຸ່ມໄທນີ້? ເພິ່ນກະເບິ່ງໜ້າຕາກ່ອນ ເບິ່ງໜ້າຕາຕົວເອງກ່ອນ. ເບິ່ງໜ້າຕານ້ອງເອງກ່ອນ. ຢ້ານບໍ່ຜ່ານ. ຢ້ານນ້ອງບໍ່ຜ່ານສຳລັບເພິ່ນບໍ່? ແມ່ນ. ອໍ ໂດຍ ໂດຍ. ໜ້າຕາບໍ່ງາມກໍບໍ່ເອົາຫຼາຍ. ເອົາງ່າຍໆ ກໍຄືເອົາສົມມາພາຄວນເນາະນ້ອງຫຼ້າເນາະ. ແມ່ນ. ຫຼືວ່າຖ້າເພິ່ນຈະເກຂຶ້ນກໍສິດຂອງເພິ່ນເດ້ຕອນນັ້ນເນາະ. ແມ່ນໆ. ຢ່າງເຊັ່ນນ້ອງໃນຫ້ອງກໍ ຊາວບ້ານຊາວເມືອງເອົາ 50 ລ້ານກີບ ເພິ່ນອາດຈະເກຂຶ້ນວ່າ ແມ່ນ 100 ລ້ານກີບບໍ່ ປະມານນີ້ຫັ້ນນະ. ແມ່ນ. ຍັງດີແລ້ວຄັນເພິ່ນເກຂຶ້ນໃຫ້ເນາະ. ໂດຍ ໂດຍ. ເວົ້າງ່າຍໆ ຄືເລື່ອງພວກນີ້ກໍສົມມາພາຄວນເນາະ ກໍຄືນ້ອງວ່າ ຢ້ານເຮົາບໍ່ງາມ ຮ້ອງຫຼາຍ ຢ້ານເພິ່ນບໍ່ເອົາເນາະນ້ອງຫຼ້າເນາະ. ແມ່ນ. ໂດຍ ໂດຍ. ຫຼັກໆແລ້ວກໍຄື ຖ້າຢາກຮູ້ລາຍລະອຽດກໍມີແຕ່ຄຸຍກັນເປັນການສ່ວນຕົວນ້ອງຫຼ້າເນາະ. ແມ່ນ. ຕົກລົງກັນເອງວ່າຄ່າສິນສອດສ່ຳນີ້ ໜຸ່ມຝັ່ງໄທຈະຮັບໄປບໍ່ເນາະນ້ອງຫຼ້າເນາະ. ໂດຍ ໂດຍ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນມື້ນີ້? ແກງໜໍ່ໄມ້. ແກງໜໍ່ໄມ້ ໃຜແກງ? ແມ່. ຄິດວ່ານ້ອງ. ເຮັດເປັນຢູ່ບໍ່ສຳລັບຕົວນ້ອງ? ກະເປັນບາງອັນ ບາງແບບ ບາງຂອງກິນຫຍັງແບບ ມັກເຮັດກິນຢູ່ບໍ່? ກໍຊ່ອຍໆເພິ່ນ. ໃນການໄດ້ກິນມັກຢູ່ເນາະ. ມັກໆ. ແຕ່ລະມື້ແຕ່ລະເວັນນີ້ນ້ອງໄດ້ໄປທາງໃດຢູ່ບໍ່? ກະບາງທີກໍໄປຢູ່ ແຕ່ສ່ວນຫຼາຍກໍຂາຍເຄື່ອງຊ່ອຍແມ່. ແມ່ໄປທາງຂາຍເຄື່ອງບໍ່? ແມ່ນ. ຄືວຽກງານເຮືອນນ້ອງນີ້ຄືຫຼັກໆແມ່ນມີຮ້ານຂາຍເຄື່ອງ ແຕ່ນ້ອງໄດ້ເຮັດໄຮ່ເຮັດນາຢູ່ບໍ່? ບໍ່ໄດ້ເຮັດ. ເຂົ້ານ້ຳໄປໃສນ້ອງຫຼ້າ? ຊື້ກິນ. ຊື້ກິນ. ໄປຊ່ອຍປ້າ ບາງທີກໍເພິ່ນເອົາໃຫ້. ແບບເຮົາເອົາແຮງໄປແລກເຂົ້າຊີ້ແມ່ນບໍ່? ແມ່ນ. ໂດຍ. ເຮົາເຮັດນາຊິເພິ່ນກໍເອົາໃຫ້ເຂົ້າກິນເຮົາເນາະ. ແມ່ນ. ໂດຍ. ແຕ່ວ່າທາງນ້ອງນີ້ມີໄຮ່ມີນາເຮັດຢູ່ບໍ່? ບໍ່. ແຕ່ກີ້ເຮັດນາ ເຮັດນາປ້າຕົວເອງ. ໂອ້ ໂດຍ ໂດຍ. ແຕ່ວ່າເລື່ອງເຂົ້າເຈົ້ານັ້ນຊື້ກິນ ແລ້ວລາຍໄດ້ຊື້ເຂົ້າມາຈາກໃສນ້ອງຫຼ້າ? ແບບໃດ? ໃຜເປັນຄົນຫາເງິນຊື້ເຂົ້າມື້ນີ້? ພໍ່ແມ່. ພໍ່ແມ່ບໍ? ອ້າຍນ້ອງເພິ່ນກໍຊ່ອຍຢູ່ບໍ່? ກະເພິ່ນກໍມີຄອບຄົວແລ້ວ ເພິ່ນກໍບໍ່ສູ້ຊ່ອຍປານໃດ. ແຕ່ສຳລັບຕົວນ້ອງເດ້ຊະ ຊ່ອຍຢູ່ບໍ່? ກໍຊ່ອຍ ຊ່ອຍວຽກແມ່ແບບນີ້ແຫຼະ. ຊ່ອຍວຽກຊ່ອຍງານເນາະ. ແມ່ນ. ໂດຍ ໂດຍ. ແຕ່ນ້ອງບໍ່ໄດ້ໄປເຮັດວຽກເຮັດງານໃຊ່ບໍ່ນ້ອງນີ້? ບໍ່. ເຮັດວຽກຊ່ອຍແມ່ຢູ່. ຫຼັກໆກໍຄືຊ່ອຍແມ່ເນາະ. ແມ່ນ. ໂດຍ ໂດຍ ໂດຍ. ໂດຍ. ບໍ່ເຄີຍລົງໄປໄທຈັກເທື່ອ? ບໍ່. ເຮັດວຽກແຖວລາວນີ້ກໍບໍ່ເຄີຍບໍ່? ເຄີຍ. ເຄີຍບໍ່? ແມ່ນ. ເຈົ້າໄປເຮັດແຖວໃດນ້ອງຫຼ້າ? ເຄີຍຫຼາຍຢູ່ບໍ່? ຫຼາຍບ່ອນໂພດເນາະ. ຕົວເອງ. ໂດຍ. ຕອນນີ້ບໍ່ຄິດຢາກໄປເຮັດແດ່ບໍ່ຕອນນີ້? ກະຄິດ. ຢາກໄປເຮັດງານຫຍັງຕອນນີ້ນະ? ຄິດ ໃນໃຈຄິດຢາກໄປເຮັດງານຢູ່ໄທ. ໂອ້. ໄດ້ເງິນດີກວ່າ. ກໍຄືໄລ່ສະເລ່ຍກັບເງິນເດືອນຢູ່ລາວເນາະ ມັນຕ່າງກັນຫຼາຍເນາະ. ແມ່ນ. ກໍແມ່ນຢູ່ ກໍເປັນບາງບ່ອນ ເງິນຢູ່ລາວເຮົາກໍສູງຢູ່ບາງບ່ອນຫັ້ນນະ. ແຕ່ວ່າສ່ວນຫຼາຍຢູ່ໄທຫຼັກໆແມ່ນຫຼັກໝື່ນເນາະ. ແມ່ນ. ເອົາງ່າຍໆ ຄື ໂດຍ ໂດຍ. ບັດນີ້ເລື່ອງໜ້າຕາ ອັນໜຸ່ມໆເພິ່ນນີ້ຕ້ອງຈຳກັດບໍ່ນ້ອງຫຼ້າ? ມັກຄົນຫຼໍ່ຫຼືມັກຄົນຂີ້ຮ້າຍ? ບໍ່ຈຳກັດ. ບໍ່ຈຳກັດ. ຂໍແຄ່ເອົານິໄສແບບດີ. ເນັ້ນໆຫຼັກໆກໍຄືນິໄສ ນິໄສ ໃຈຄໍ ການກະທຳ. ໂດຍ. ໂດຍ. ເອົາຄວາມເປັນຈິງມາເຮັດໃຫ້ເຫັນເນາະນ້ອງຫຼ້າເນາະ. ແມ່ນ. ເຈົ້າຈະຂີ້ຮ້າຍກໍຢ່າ ແຕ່ເຈົ້ານີ້ມີຄວາມດີ ມີຄວາມຮັບຜິດຊອບ. ແມ່ນ. ຂ້ອຍກໍສາມາດໂອ້ລົມໄດ້ ຫຼືວ່າຄົບຫາໄດ້ນະນ້ອງຫຼ້າເນາະ. ບາງທີເຈົ້າອາດຈະໜ້າຕາດີ ແຕ່ນິໄສເຈົ້ານີ້ມາເຮັດນັ້ນກໍຮ້າຍ ນີ້ກໍຮ້າຍ ນັ້ນກໍຫ່ວງ ນີ້ກໍຫ້າມເນາະ. ແມ່ນ. ຫຼາຍໆຄົນກໍບໍ່ຢາກຄຸຍຫັ້ນແຫຼະ. ໂດຍ ແມ່ນແດ່ເນາະ. ແລ້ວຜູ້ຊາຍແບບໃດທີ່ວ່າທາງນ້ອງນາງນີ້ບໍ່ມັກ? ຊາຍແບບຄວາມແບບນີ້ນະ. ຄວາມຮຸນແຮງບໍ່? ແມ່ນ. ຜູ້ຊາຍເຈົ້າຊູ້ມັກບໍ່? ແມ່ນ ບໍ່ມັກ. ແຮງເອົາໄກເລີຍ. ແມ່ນ ບໍ່ມັກ. ຖ້າເຈົ້າຊູ້ແມ່ນບໍ່ມັກເດີເຈົ້າ. ແລ້ວທາງນ້ອງນີ້ເຈົ້າຊູ້ບໍ່ທາງນ້ອງນີ້? ບໍ່. ຮັກດຽວ. ໂອ້ຍ ແມ່ນຢູ່ບໍ່ເນາະ? ຄັນວ່າຮັກດຽວ ຖ້າຫາກມີໜຸ່ມຄົນໃດຄົນໜຶ່ງມາຜິດໃຈຄຸຍກັບນ້ອງນີ້ ຊິປິດບໍ່? ປິດ ປິດ. ພ້ອມປິດເນາະ? ແມ່ນ. ສົມກັບວ່າຮັກດຽວດີທຸກຄົນເດ້. ໂດຍ ໂດຍ. ຕ້ອງໃຊ້ເວລາບໍ່ກ່ອນຊິປິດໃຈນີ້? ກະໃຊ້ເວລາຢູ່. ປະມານຈັກເດືອນ? ບໍ່ຮອດເດືອນກໍໄດ້ ແບບເບິ່ງການກະທຳເພິ່ນກ່ອນ. ເອົາງ່າຍໆ ກໍຄືໃຫ້ເພິ່ນນີ້ພິສູດໃຫ້ເຫັນເນາະ. ແມ່ນ. ຖ້າເພິ່ນຢາກປິດໃຈໄວກໍພິສູດໃຫ້ເຫັນໄວ ວ່າເພິ່ນນີ້ເປັນຄົນດີແທ້ບໍ່ຫັ້ນນະ ຈິງໃຈແທ້ບໍ່ເນາະນ້ອງຫຼ້າເນາະ. ໂດຍ ໂດຍ. ມັນຕ້ອງຂຶ້ນຢູ່ກັບຕົວນີ້ທຸກຄົນເດ້. ຢ່າງເຊັ່ນແບບວ່າເພິ່ນນີ້ກິນເບຍເນາະ ກິນເຫຼົ້າ ສູບຢາໄດ້ບໍ່? ບໍ່ມັກ. ກະແບບ ກະເບິ່ງໄປກ່ອນ ແບບຄັນນິໄສເພິ່ນໄດ້ ກະແບບບາງທີ ໂອເຄ ແບບເພິ່ນອອກຈາກນັ້ນບໍ່ໄດ້ຫັ້ນນະ ກະບໍ່ມີສິດຫ້າມເພິ່ນແຫຼະ. ໂດຍ ແລ້ວທາງນ້ອງໄດ້ກິນຢູ່ບໍ່ ທາງນ້ອງນີ້? ບໍ່ ແຮງບໍ່ມັກ. ບໍ່ມັກ. ເຕີ ບໍ່ມັກກິນບໍ່ ຫຼືວ່າບໍ່ມັກຫຍັງ? ຄັນໃຫ້ຊີມນີ້ ຊີມຢູ່ບໍ່? ຊີມໄດ້ບໍ່? ຄັນແບບ ເປັນແບບ ວ່າແນວໃດວະ ເປັນງານ ແບບ ແມ່ນ ແບບພໍແບບຊົນແກ້ວຫຍັງຊື່ໆ ແບບເປັນນ້ຳໃຈຫັ້ນນະ. ໄດ້ເນາະ. ໂອເຄເນາະ ກະຄືຄວາມໝາຍນີ້ກິນໄດ້ຢູ່ ແຕ່ກະບໍ່ມັກກິນ ບໍ່ແມ່ນວ່າກິນແລ້ວຜິດພະຍາດເປັນຫຍັງເນາະ. ບໍ່ ບໍ່ແມ່ນ. ກະຄືແບບ ສົມມຸດວ່າໄປງານເນາະ ຜູ້ໃຫຍ່ຍື່ນໃຫ້ກະ ເອົາ ເປັນນ້ຳໃຈເນາະ. ແມ່ນໆ ກະມີເຫດຜົນທຸກຄົນເລີຍ. ໂດຍ. ໂອເຄເນາະທຸກຄົນເນາະ. ຄັນວ່າທາງເພິ່ນຢາກມາເບິ່ງຄອບຄົວເຮືອນຊານ ເຈົ້າກໍມາໄດ້ບໍ່? ໄດ້. ຍິນດີຕ້ອນຮັບເພິ່ນ. ແມ່ນ. ມາໄດ້ຕະຫຼອດບໍ່ ຫຼືວ່າຕ້ອງນັດລ່ວງໜ້າກັນ? ນັດກໍໄດ້ ແມ່ນໆ. ນັດດີກວ່າເນາະ. ແມ່ນ. ມັນຈະໄດ້ພໍ້ກັນຫັ້ນແຫຼະ ເອົາງ່າຍກະ ບາງທີມາບັດຈັ່ງໃດມາ ມາບໍ່ພໍ້ກັນ ບໍ່ຢາກເພິ່ນເສຍເວລາເນາະ. ແມ່ນ. ໂດຍ ໂດຍ ທາງເຈົ້າອອກມາເປີດໃຈຊີ້ ທາງແມ່ກໍຮູ້ບໍ່ນ້ອງລະ? ຮູ້. ເພິ່ນໄດ້ຫ້າມຫຍັງຢູ່ບໍ່? ກະບໍ່. ເພິ່ນຢາກໄດ້ລູກເຂີຍເນາະ. ເພິ່ນຢາກໄດ້ລູກເຂີຍໄທເດ້. ສະແດງວ່າຢາກໄດ້ລູກເຂີຍແລ້ວ. ໜຸ່ມໆ ພ້າວເນາະ ພ້າວອັນເຂົ້າມາຈີບ ເຂົ້າມາໂອ້ລົມ ແລ້ວກະພ້າວມາພິສູດໃຫ້ເຫັນເນາະ ການກະທຳຄືນ້ອງວ່າຫັ້ນແຫຼະ ນິໄສ ໂດຍ ຫຼັກໆ ກໍຄືນິໄສທຸກຄົນເລີຍ. ຄັນນິໄສດີເນາະ ຊິຫຼໍ່ ຊິຂີ້ຮ້າຍກະແລ້ວແຕ່ເນາະ ຜູ້ສາວມັກຢູ່ແລ້ວ. ຄົນຫຼໍ່ນິໄສບໍ່ດີມາຕົບຕີກັນນີ້ ໂອ້ຍເນາະ ບໍ່ຢາກທົນເດ້ເນາະ. ແມ່ນ. ຄຳວ່າຂີ້ຮ້າຍກໍມັກແມ່ນບໍ່ນ້ອງລະ? ສົມມຸດວ່າເພິ່ນນີ້ມີໜວດ ແມ່ນ ມີເຄົາເຕັມໜ້າເຕັມຕາ ຈະໄດ້ບໍ່? ໄດ້. ອໍ. ບໍ່ມີຫຍັງເກາະ ບໍ່ມີອຸປະສັກໃນການລົມເນາະ. ບໍ່ຢາກເປັນ. ບໍ່ແມ່ນອຸປະສັກໂຕນັ້ນ ຄັນມີເຮົາກໍແທກໄດ້ນ້ອງລະເນາະ. ແມ່ນ. ໂດຍ ຖືວ່າໂອເຄເນາະ. ໂດຍ ຖ້າຜູ້ໃດຄິດວ່າຕົວເອງນີ້ມີຄວາມສາມາດເຮັດຄືນ້ອງນາງເພິ່ນໄດ້ເນາະ ມາຈີບທຸກຄົນເລີຍ ເຂົ້າມາຈີບ ເຂົ້າມາຄຸຍເນາະ. ນ້ອງນາງເພິ່ນກໍວ່າແຫຼະ ຂໍຄຸຍພຽງຄົນດຽວເພິ່ນວ່າ ຖ້າມີຄົນໃດຄົນໜຶ່ງເຮັດໄດ້ເນາະ. ເພິ່ນນີ້ບໍ່ມັກຄົນເຈົ້າຊູ້ຢູ່ແລ້ວ ຫຼັກໆ ກໍໄດ້. ແລ້ວມີທາງໃດໃຫ້ຕິດຕໍ່? ເຈົ້າໄດ້ຫຼິ້ນເຟສຫຼິ້ນລາຍບໍ່? ຫຼິ້ນ. ເຟສມີ ລາຍມີເນາະ. ແມ່ນ. ແຈກໄດ້ໄປທັງສອງບໍ່ນີ້? ແມ່ນ. ບັດນີ້ໃນການຄຸຍນີ້ວ່າງຕະຫຼອດບໍ່ ຫຼືວ່າຕ້ອງເປັນເວລານັ້ນເວລານີ້? ກະຄັນເຮົາຄາຂາຍເຄື່ອງກະບໍ່ໄດ້ຕອບ. ຖ້າຂາຍເຄື່ອງຫຼັກກໍຄື ບາງທີກໍມີວຽກອີ່ຫຍັງງານ. ໂດຍ ເອົາງ່າຍໆຄືບໍ່ວ່າງ ຍາມມີວຽກມີງານໃຫ້ເຮັດເນາະ. ແມ່ນ ກໍຕ້ອງແຊັດບອກເພິ່ນນຳ. ໂດຍ ຕ້ອງບອກວ່າ ມື້ນີ້ນ້ອງມາຊ່ອຍວຽກເດີ ຫຼື ນ້ອງຄາແຂກຈັ່ງຊີ້ເດີນະເນາະ. ແມ່ນໆ. ກໍເຂົ້າໃຈ ຖ້ານ້ອງມີເຫດຜົນຈັ່ງຊີ້ກໍເພິ່ນກໍຄືເຂົ້າໃຈແລ້ວແຫຼະ ແຕ່ຖ້າສົມມຸດວ່າເພິ່ນແຊັດມາແລ້ວ ນ້ອງມີວຽກປຸບນີ້ ນ້ອງໄປແບບບໍ່ບອກເພິ່ນນີ້ ເພິ່ນອາດຈະເຂົ້າໃຈຜິດເອງຫັ້ນນະ. ແມ່ນ ຢ້ານເຂົ້າໃຈຜິດຫຼາຍກວ່າ. ແຕ່ວ່າເພິ່ນນີ້ມີຄວາມຄິດໄດ້ເນາະ ຖ້າເຮົາບໍ່ບອກເພິ່ນ. ແມ່ນ. ຖ້າສົມມຸດວ່ານ້ອງນີ້ມີຄົນຄຸຍ ນີ້ບອກເພິ່ນໄວ້ເນາະ. ໂດຍ ໂດຍ ຄັນສົມມຸດວ່າໜຸ່ມໆນີ້ອາຍຸປະມານ 60 ກວ່ານີ້ ເຂົ້າມາຈີບເຈົ້າໄດ້ບໍ່? ໄດ້. ຄຸຍບໍ່? ຄຸຍ. ຖ້າໃຫ້ເອົາເປັນຜົວເປັນເມຍໄດ້ບໍ່? ໄດ້ ໄດ້. ໄດ້ເນາະ ບໍ່ແມ່ນອຸປະສັກອີກອັນນີ້ກະ. ບໍ່ຕິເພິ່ນບໍ່ນ້ອງຫຼາ ຢ້ານວ່າເພິ່ນເຖົ້າເກີນໄປ. ຂໍແຄ່ເພິ່ນຮັກແທ້ຮັກຈິງ ຮັກພໍ່ແມ່ເຮົານຳແບບນີ້. ໂດຍ. ຂໍແຄ່ນີ້ແມ່ນບໍ່? ແມ່ນ. ຖືວ່າບໍ່ມີຫຍັງຍາກເນາະ. ສຳລັບໜຸ່ມໆ ກໍອຸປະສັກການມາຈີບສາວນາງເພິ່ນນີ້ກໍບໍ່ມີອຸປະສັກຫຍັງຫຼາຍເນາະ. ແມ່ນ. ໂດຍ. ກໍຄືເຮັດແຕ່ແນວດີໆ ເອົາງ່າຍໆຊະເນາະ. ກໍຄືສາມາດມັດໃຈນ້ອງເພິ່ນໄດ້ແລ້ວແຫຼະ ບໍ່ວ່າຈຳເປັນຕ້ອງແບບເຮັດນັ້ນເຮັດນີ້ເລີດຫຼູແບບອະລັງການນີ້ ບໍ່ແມ່ນນ້ອງຫຼາເນາະ. ແມ່ນ. ສຳຄັນຄືນິໄສຄືນ້ອງວ່າຫັ້ນແຫຼະ. ໂດຍ. ຄືນ້ອງວ່າເນາະ ຮັກນ້ອງນຳ ຮັກພໍ່ຮັກແມ່ ຫຼືຮັກຄົນໃນຄອບຄົວນ້ອງ ກໍຈັ່ງຊິຢູ່ນຳກັນໄດ້ເນາະ. ແມ່ນ. ທີ່ຜ່ານມາເຄີຍລົມຢູ່ບໍ່ ຜູ້ບ່າວລຸ້ນໃຫຍ່ນີ້? ກໍເຄີຍ. ໂອ້. ດີຢູ່ບໍ່ ການລົມກັບເພິ່ນໄປ? ດີ ດີ. ແລ້ວເປັນຫຍັງຄືວ່າຕ້ອງຢ່າລົມບັດນີ້? ເພິ່ນໄປເອງ. ອໍ. ເພິ່ນໄດ້ບອກຢູ່ບໍ່? ບໍ່ໄດ້ບອກຫຍັງເລີຍ. ແມ່ນ. ຄືແບບຕົວເອງກໍຢ່າໆເພິ່ນເນາະ. ຖ້າວ່າເຮົາຖິ້ມເຮົາປະເພິ່ນ ຍັງວ່າເຮົານີ້ຈັ່ງໃດ ເວົ້າບໍ່ຈິງຫັ້ນນະ. ແມ່ນໆ. ໂດຍ. ເພິ່ນໄປກໍຢ່າເພິ່ນ. ໂດຍ ກໍຄືເພິ່ນອາດຈະຄິດວ່າ ເພິ່ນອາຍຸຫຼາຍເນາະ ເພິ່ນກໍຢ້ານທາງນ້ອງນີ້ຮັບເພິ່ນບໍ່ໄດ້ອີ່ຫຼີຫັ້ນນະ ຄວາມຄິດເພິ່ນເອງບາງທີກໍມີໄດ໋. ຖາມເຮົາກ່ອນແລ້ວນາທີກໍ ເນາະ. ເອົ້າ ບາງຄົນເດ້ ບາງຄົນຄິດເອງເອີເອງໄດ໋ ມັນມີຫຼາຍຄົນໄດ໋ນ້ອງຫຼາ ນິໄສນີ້. ໂດຍ ຄິດແນວນັ້ນກໍບໍ່ໄດ້ຮັກກັນແລ້ວ. ແມ່ນເນາະ ຕ້ອງຖາມເດ້ເນາະ. ຄືນ້ອງເວົ້າກໍຕ້ອງກະຖືກັນ ຕ້ອງຖາມກ່ອນ. ແມ່ນ. ບໍ່ແມ່ນວ່າຄິດ ນ້ອງເພິ່ນອາຍຸຍັງນ້ອຍ ບັດຕົວເອງເບິດ 50-60 ໄດ໋. ໂອ້ຍ ນ້ອງບໍ່ເອົາຂ້ອຍດອກ ວ່າ ຊີ້ຕິ ບໍ່ໄດ້ຮັກກັນຊ້ຳໄດ໋ແບບ ນັ້ນ ເພິ່ນງຽບໄປເລີຍເນາະ ນ້ອງຫຼ້າເນາະ ກໍບໍ່ເຫັນຜົນອີກຕົວນີ້. ໂດຍ ໂດຍ. ຄືເຮົາເປີດຄລິບມື້ນີ້ກໍບອກໄປແລ້ວ ອາຍຸຫຼາຍຫຼືອາຍຸນ້ອຍກໍລົມໄດ້ໝົດ ເອົາໄດ້ໝົດ. ໂດຍ ຂໍແຕ່ເປັນຄົນດີເນາະ ຮັກຈິງ ຫວັງແຕ່ງເນາະນ້ອງຫຼ້າ. ຖ້າແຕ່ງນີ້ ໂດຍ ຖ້າສົມມຸດວ່າຖ້າແຕ່ງນີ້ ຕ້ອງໄປແຕ່ງຝັ່ງໄທບໍ່ ຫຼືມາແຕ່ງຢູ່ລາວເຮົາ? ໃສກໍໄດ້ ແຕ່ສ່ວນຫຼາຍກໍຄັນແຕ່ງນະ ແຕ່ງຢູ່ລາວຫັ້ນແຫຼະ. ເກີດຢູ່ລາວ. ບາງທີເນາະ ຄັນມາແຕ່ງຢູ່ລາວແບບ ຄົນໄທມາເມຍຢູ່ລາວນີ້ ມັນຍາກໆ ກະຂ້າມໄປແຕ່ງຝັ່ງລາວກໍໄດ້ຢູ່ແລ້ວວ່າ. ຂ້າມໄປແຕ່ງຝັ່ງໄທອະ. ຂ້າມໄປແຕ່ງຝັ່ງໄທຫັ້ນແຫຼະ ຂໍໂທດຫຼາຍໆ ວ່າຜິດທຸກຄົນເດ້. ເພາະວ່າເອົາງ່າຍໆ ຄືຫຼາຍໆຄົນເນາະ ທີ່ມາເອົາເມຍຢູ່ລາວເຮົານີ້ ມັນກະມີອຸປະສັກຫຼາຍຢູ່ ໃນການລົງຊື່ຈົດທະບຽນອີ່ຫຍັງນີ້ແຫຼະນ້ອງຫຼ້າ ມັນກະເສຍເງິນຫຼາຍຫັ້ນນະ. ໂດຍ. ແຕ່ບາງທີເນາະ ບາງທີຮີດທາງນີ້ກະຢາກແຕ່ງຢູ່ລາວກະຈຳເປັນນະນ້ອງຫຼ້າເນາະ. ແມ່ນ. ທາງໄທເພິ່ນກະຕ້ອງສູ້ ເພິ່ນຢາກໄດ້ອັນເມຍລາວວ່າຊັ້ນຊະ. ຄືນ້ອງນີ້ກະໄປຢູ່ໄທໄດ້ທຸກຄົນເລີຍ ບໍ່ມີບັນຫາ ໂດຍ ຕົວນີ້. ສຳລັບຄລິບນີ້ກະບໍ່ມີຫຍັງຫຼາຍທຸກຄົນເລີຍ ສຳພາດນ້ອງກະຖືວ່າເລື່ອງລາວກະລ້ວນແຕ່ມີເຫດຜົນເນາະ ກະອຸປະສັກໃນການມາຈີບເພິ່ນນີ້ກະບໍ່ຫຼາຍ ເນັ້ນແຕ່ຄວາມດີ ຄວາມຮັບຜິດຊອບ ຈິງໃຈເນາະນ້ອງຫຼ້າເນາະ. ແມ່ນ. ອາຍຸບໍ່ກ່ຽງ ໜ້າຕາບໍ່ສຳຄັນ ຂໍໃຫ້ເປັນຄົນດີທຸກຄົນເດີ. ໂດຍ ກໍຝາກໜຸ່ມໆເບິ່ງຄລິບນີ້ແລ້ວກໍເຂົ້າມາໂອ້ມາລົມມາຈີບ ຢ່າເຫັນວ່ານ້ອງເພິ່ນງາມແລ້ວບໍ່ກ້າລົມ ບໍ່ແມ່ນທຸກຄົນເດີ ນ້ອງເພິ່ນບໍ່ໄດ້ເລືອກຄົນຂີ້ຮ້າຍເນາະ. ເວົ້າຄິດໄປເອງ. ຢ່າຄິດໄປເອງ ໃຫ້ຖາມນ້ອງກ່ອນ ຄືນ້ອງວ່າຂີ້ຮ້າຍ ຫຼໍ່ ລວຍຫຍັງກໍບໍ່ສຳຄັນ ຕ້ອງຄຸຍກັນກ່ອນ. ແມ່ນ. ໂດຍ ໂດຍ. ຝາກໜຸ່ມໆກໍມາຈີບມາລົມໄດ້ທຸກຄົນເດີ. ໂດຍ ເປັນກຳລັງໃຈໃຫ້ນ້ອງເພິ່ນກະໄດ້ຄູ່ໄວໆເນາະ. ຈັ່ງໃດກໍຊິໄດ້ຂໍຕົວກັບກ່ອນເດີນ້ອງຫຼ້າບັດນີ້. ໂດຍ ໂດຍ. ສະບາຍດີ. ສະບາຍ.